ໂອ້ ເນາະ ຢາກເຍາະຜັກຕົງຜັກຕິ້ວ ຄືເຮົາມາຈາກບ້ານເຮົານີ້ແຫຼະ ເຮົາກໍຄິດຢາກຂອງບ້ານເຮົາ. ໂດຍ. ເພາະສະນັ້ນແລ້ວເພິ່ນກໍຫາມາຂາຍ ຫາມາຂາຍ. ໂອ້ ເປັນຕະຫຼາດລາວເນາະ. ເປັນຕະຫຼາດລາວ ແມ່ນໆໆ. ອໍ ຄົນບ້ານເຮົາກໍຕ້ອງຊື້ໂລດແຫຼະເນາະ. ໂອ້ຍ ບໍ່ວ່າແຕ່ໝາກເຂືອໝາກຖົ່ວ ຄັນຂອງບ້ານເຮົາມັນຢາກ. ແມ່ນ ເຫັນ. ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພໍ້ໆກັບບ່າວສະໝາຍເນາະ. ບ່າວສະໝາຍຊິພາມາເບິ່ງວ່າເຮົາຊິພາໄປເຈີຜູ້ໃດເນາະ. ມື້ນີ້ບ່າວສະໝາຍພາມາຫາພີ່ຊາຍເນາະ ວ່າຊິເປັນຜູ້ໃດເນາະ. ຖ້າໄປຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ບ່າວສະໝາຍແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະ ວ່າພີ່ນ້ອງຝັ່ງໄທຝັ່ງລາວເນາະ. ຂອບມຸກຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະຄັບ. ດຽວເຮົາໄປຕິດຕາມຮັບຊົມນຳກັນເລີຍເນາະພີ່ນ້ອງເນາະ. ໄປ ຢູ່ຊອຍສາມັກຄີເນາະພີ່ນ້ອງ ຢູ່ແບບບ້ານເຮົາ ບ້ານເຮົາເນາະ ທຳມະດາເລີຍເນາະ. ແຕ່ກໍໃນຊອຍເນາະພີ່ນ້ອງ ກໍຍັງສະອາດເດ້ພີ່ນ້ອງເອີຍ. ນີ້ສຸດຍອດອີ່ຫຼີນີ້ເນາະ. ຖ້າໄປຕິດຕາມຮັບຊົມກັນຕອນຢູ່ຂ້າງບົນເລີຍເນາະພີ່ນ້ອງ. ນີ້ເນາະ ແຂກຮັບເຊີນມາຫາເພິ່ນຢູ່ນັ້ນ. ນີ້ ດຽວໄປເຈີກັນຢູ່ຫ້ອງອີກລອບໜຶ່ງເນາະພີ່ນ້ອງເນາະ ວ່າຊິມີໃຜແດ່ເນາະ. ເຮົາມາເຖິງທີ່ແລ້ວເດ້ພີ່ນ້ອງເອີຍ ມື້ນີ້ມາບຸກຖິ່ນເພິ່ນເນາະ. ນີ້ ຄວາມປອດໄພເນາະພີ່ນ້ອງ ຢູ່ໃນຫ້ອງກໍຍັງມີເນາະພີ່ນ້ອງເນາະ. ນີ້ເນາະ ໂອ້ໂຫ ນີ້ ຖັງດັບເຟີງເນາະ ແກັສດັບເຟີງນີ້ ປາດ ນີ້ນະ. ເຮົາກໍມາຮອດເປັນທີ່ຮຽບຮ້ອຍແລ້ວເນາະ ມາເຈີວ່າຊິເປັນຜູ້ໃດ. ສະບາຍດີ ສະບາຍດີ ມີຫຍັງເນາະ ດຳໆ. ສະບາຍດີ ອັນນີ້ ສະບາຍດີ. ອີຫຍັງດຳໆ ມັນ ພີ່ນ້ອງເອີຍ ເປັນຫຍັງ ເປັນຫຍັງຂຶ້ນເນາະ. ທັງຄັກ ນີ້ນະ ຂອງຝາກ. ໂອ້ຍ ເຂົ້າສານນີ້ນະ ພີ່ນ້ອງເອີຍ ເຂົ້າສານເພິ່ນເອົາມາໃຫ້ ບ່າວສະໝາຍເພິ່ນເອົາມາໃຫ້. ວ້າວ ຝາກຕິດຕາມເພິ່ນເດີທຸກຄົນ ບ່າວສະໝາຍ ບ່າວສະໝາຍນີ້ກໍພາທົວລົມນະ ມັນອັນບໍ່ຮອດ. ນີ້ເນາະ ມາຫາເພິ່ນເປັນທີ່ຮຽບຮ້ອຍແລ້ວນະ. ຈະຮອດແລ້ວ. ນີ້ກໍຈະເປັນຢູທູບເບີເພິ່ນກໍແມ່ນເນາະ ອ້າຍຕົ້ນເນາະ ນີ້. ໂອ້ ຕິດແອແລ້ວບັດນີ້. ບາຍບາຍ. ນີ້ເນາະ ເປັນຈັ່ງໃດເນາະຊຸມື້ນີ້? ສະບາຍດີ. ເຊົາເຮັດງານແລ້ວພີ່ນ້ອງ ທ້ອງໃຫຍ່ໂພດ. ເຊົາເຮັດງານແຫຼະ? ເຊົາແລ້ວ. ອໍ ເຊົາເຮັດງານແລ້ວເນາະ ເພິ່ນເຊົາເຮັດງານແລ້ວເນາະ. ນີ້ກໍເປັນ ຄົນຫຼາຍອີ່ຫຼີເນາະ ຕົກໃຈ. ນ້ອງມົນ ແຟນອ້າຍຕົ້ນເນາະພີ່ນ້ອງ ນີ້ເນາະ. ຊັ້ນ 2 ເຂົ້າມາມີລູກນ້ອຍ ວ່າ ຊັ້ນ ເອີຍ ຊັ້ນ 4. ອັນນີ້ເດ້ ແນະນຳໂຕແດ່ຕິ. ໂອ້ຍ ນ້ອງພອນເນາະ ເພິ່ນພາ ເພິ່ນມາຫາອ້າຍຕົ້ນເນາະ ເຮົາກໍນັດກັນມາຫາ ແບບວ່າມາຫຼິ້ນນຳເພິ່ນ ນີ້ເນາະ. ໂອ້ ມື້ນີ້ເຮັດຫຍັງ ເຮັດຫຍັງເນາະມື້ນີ້ເນາະ? ຊຸບເທົາ. ປາ ຊຸບເທົາ ຊຸບເທົາ ຊຸບເທົາກຸງເທບ. ໂອ້ໂຫ ປ້າເພິ່ນມາຂາຍອາຫານອີສານ ກໍເລີຍແບບວ່າ ນີ້ເນາະ ຢາກຊຸບເທົາລອງເບິ່ງພີ່ນ້ອງເອີຍ. ເທົານ້ຳຮ້ອນເດ້. ນີ້ເນາະ ເທົານີ້ ການກິນເທົານີ້ຕ້ອງແບບວ່ານ້ຳມັນຮ້ອນ ເພາະວ່າມັນຊິມີພະຍາດເນາະ. ຢູ່ບ້ານ ຢູ່ກຸງເທບຍັງໄດ້ກິນເທົາເນາະ. ຢູ່ອາຫານອີສານນີ້ເພິ່ນແບບ ເພິ່ນແບບວ່າສ້າງເທຣນໃໝ່ ທຸກສິ່ງທຸກຢ່າງມີຂາຍໝົດ. ອໍ ເນາະ ຢາກເຍາະຜັກຕົງຜັກຕິ້ວ ຄືເຮົາມາຈາກບ້ານເຮົານີ້ແຫຼະ ເຮົາກໍຄິດຢາກຂອງບ້ານເຮົາ. ໂດຍ. ເພາະສະນັ້ນແລ້ວເພິ່ນກໍຫາມາຂາຍ ຫາມາຂາຍ. ອໍ ເປັນຕະຫຼາດລາວເນາະ. ເປັນຕະຫຼາດລາວ ແມ່ນໆໆ. ອໍ ຄົນບ້ານເຮົາກໍຕ້ອງຊື້ໂລດແຫຼະເນາະ. ໂອ້ຍ ບໍ່ວ່າແຕ່ໝາກເຂືອໝາກຖົ່ວ ຄັນຂອງບ້ານເຮົາມັນຢາກ. ແມ່ນ ເຫັນອາຫານບ້ານເຮົາແລ້ວ ແມ່ນ ລິ້ວໃສ່ໂລດແຫຼະເນາະ. ປາຂາວ ປາເສື່ອມເນາະ. ໝາກສົມມົງສົມມໍມີຂາຍໝົດ ເນາະ. ໝາກເດື່ອ ມາຢູ່ ເຮົາມາຢູ່ບ້ານເພິ່ນຍັງໄດ້ກິນອາຫານບ້ານເຮົາເນາະ. ແມ່ນ. ນີ້ ບໍ່ອຶດນະ ຢູ່ໄທແຮ່ງຫຼາຍກວ່າບ້ານເຮົາອີກໄດ໋. ແມ່ນເນາະ. ຫຼາຍກວ່າຢູ່ບ້ານເຮົາອີກ. ເອົາ ພີ່ນ້ອງເອີຍ ຊິໄດ້ ເພິ່ນກໍຊິໄດ້ມີຂ່າວດີແລ້ວເນາະ ຍາມໃດເນາະ ເພິ່ນຊິຄອດນີ້ເນາະ. ເມສາ ເດືອນເມສາ. ເມສາ. ຄວັນເຂົ້າເນາະ ຄວັນໄຟເນາະ ເມສາ ພີ່ນ້ອງເອີຍ. ເດືອນເມສາເນາະ. ແຕ່ຂ່າວດີເນາະ ເດືອນເມສາເນາະ ຂ່າວດີເນາະ. ແມ່ນ. ມາຫາເພິ່ນ ເພິ່ນເຮັດກັບຄົງກັບເຂົ້າໄວ້ໃຫ້ຖ້າພຸ້ນເດ້ພີ່ນ້ອງເອີຍນີ້. ນີ້ເນາະ ໂອ້ ລາບເທົາໃສ່ປານິນພີ່ນ້ອງເອີຍ ເປັນຄັ້ງແລກໃນຊີວິດຂອງບ່າວຕົ້ນ ລາບເທົາໃສ່ປານິນ. ລາບເທົາໃສ່ປານິນເນາະ. ເອີ ບ່າວຕົ້ນເຮັດບໍ່ເປັນນະ. ອັນນີ້ຄືຕັດ ຄືຕັ້ງໄວ້ຍາວແນວນີ້ເລີຍບໍ່? ນີ້ບໍ່ໄດ້ຈະໄປຕັດຕໍ່ບໍ່ ຫຼືວ່າແນວໃດ? ປິດເລີຍ. ອໍ ປິດເລີຍ ເຫຼືອແຕ່ຂອງເຮົາ. ເອີຍ ເອົາຕັກປາ ຕັກໄງ ເອີຍ ເອົາມາ ເອີ ຕັກມາ. ຕ້ອງເຮັດ ເອີ ນີ້ເນາະ. ນີ້ຫັ້ນ ຫັ້ນຕັ້ງແຕ່ 3 ໂມງມາເລີຍ. ໂອ້ ມື້ນີ້ ມື້ນີ້ບໍ່ໄດ້ໄປເຂົ້າ. ອໍ ອັນນີ້ ສະບາຍດີ ຕີມໃສ່ ເນາະ ເປີດແມ່ແອຮະ ເປີດແອໃໝ່ດູ. ໂອ້ຍ ເປີດແອມັນກໍເຢັນໝົດແລ້ວ. ນີ້ເນາະ ເພິ່ນກໍມາອີກລະຄົນໜຶ່ງ ອັນນີ້ແຟນບ່າວອິວບໍ່? ສະບາຍດີ. ອໍ ຜົວໄດ້ຊະ ບໍ່ມາ. ດັງລະຍິງ ດັງລະຍິງເນາະເພິ່ນນີ້. ບໍ່ມາຊະ ຮະ ຕິດຫ້ອງ. ເປັນໃດ ນອນຄັກຢູ່ບໍ່? ຄລິບນີ້ກໍເບິ່ງຍາວໆກັນໄປເລີຍເນາະພີ່ນ້ອງ ບໍ່ຕັດບໍ່ຕໍ່ຫຍັງເດ້ ມື້ໜ້າ ປ່ອຍຍາວເລີຍ. ທີ 25 ມານອນນຳແມ່ຕອນເມືອບ້ານ. ເອີ ລາວເມືອບ້ານກໍມານອນເຝົ້າແລ້ວ ຢ້ານລາວຄອດ ລາວເຮັດ ວ່າ ເອີ ນອນເຝົ້າ ກໍນອນເຝົ້າຜົວກໍແລ້ວ. ໂອ້ຍ ຜົວເຈົ້າໃຫຍ່ແລ້ວ ແລ້ວໃຜມານອນ? ພາໄປເບິ່ງຕອນກິນເນາະພີ່ນ້ອງເນາະ. ອັນນີ້ເບິ່ງເປັນຂັ້ນຕອນໄປກ່ອນເນາະ. ນີ້ເນາະພີ່ນ້ອງ ຍ່າງເປັດ ແຕ່ວ່າໄຟແຮງ ນ້ຳມັນຫຼາຍອີ່ຫຼີ ເປັດນີ້ກໍໄດ້. ເອີ ບາດນີ້ປ່ຽນຈາກຍ່າງ ເປັນທອດ ເປັນທອດແລ້ວບາດນີ້ພີ່ນ້ອງເອີຍ ບໍ່ໄຫວ. ນີ້ ເອົາ ຖ້າໄປເບິ່ງຕອນກິນພຸ້ນເດີພີ່ນ້ອງເອີຍ ມັນຍາກ. ອາຈານນະເຮີ້ຍ ອັນໃດ? ໂອ້ຍ ອັນນີ້ ອັນນີ້ເນາະພີ່ນ້ອງເນາະ ກໍລຽບເປັນທີ່ລຽບຮ້ອຍແລ້ວ. ອ່ະ ຊີມເບິ່ງດູ ເປັນໃດ? ແຊບບໍ່? ແຊບ. ນີ້ເນາະ ຄືບ້ານເຮົາຢູ່ເນາະ. ເນື້ອເຂົາກໍຊິຫາຈາກບ້ານເຂົາຫັ້ນແຫຼະ. ບໍ່ ຊວນພໍ່ອີອ້ອຍລົງທົ່ງ. ໄປເອົາເມືອແລ້ວບໍ່? ເມືອບໍ່ໄດ້ ວັນທີ 1 ຈະມາຫາ. ເຂົາກໍຢາກໃຫ້ເພິ່ນເມືອວັນທີ 1. ທີ 1 ຊິມານີ້ ຊິເມືອບໍ່ຈັກ. ເພິ່ນຢ້ານ ເພິ່ນບໍ່ຢາກເວົ້າໄປກ່ອນນະ ເພິ່ນເວົ້າໄປກ່ອນ ເພິ່ນບໍ່ໄດ້ເມືອ. ລາບເທົາປີ້ງເປັດພີ່ນ້ອງ. ເມືອເບົາກາດເປັນບໍ່ລະຮະ? ຮະ? ເມືອເບົາລະຮະ? ໄປຫາລ້ຽງໄກ່ໄປຕີ. ອັນນັ້ນໂທມາເມື່ອກີ້ນີ້ ໄກ່ເປັດມາແທ້. ເປັນຕາແຊບເນາະ ຈັກສຸກບໍ່ສຸກເດ້ ໄຟມັນນັ້ນນະ. ສຸກ ກິນໂລດ. ແຕ່ກ້ອຍດິບກໍຍັງກິນເນາະ. ແຊບ ແຕ່ມື້ວານນີ້ເນາະ. ສຸກແລ້ວ ສຸກແລ້ວ ແຊບ. ມີດບໍ່ມີບໍ່ ຫັນເປັນ. ເນາະ ຄລິບນີ້ກໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສະໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ. ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ.